ບາຍດີ ສິລິພອນ ສີສຸວົງ ຫຼືວ່າ ຊິງກີນີ. ນິໄສສ່ວນຕົວຂອງຄິງກໍຈະເປັນປະມານວ່າ ກະນິໄສລ່າເລີງ ວ່າລົມເກັ່ງ ເວົ້າເກັ່ງ ແລ້ວກະເຂົ້າກັບທຸກຄົນໄດ້ງ່າຍ. ຖ້າຫາກວ່າມື້ອື່ນໂລກຈະແຕກ ສິ່ງສຸດທ້າຍທີ່ຢາກຈະເຮັດກະໜ້າຈະແມ່ນບອກຮັກທຸກຄົນທີ່ວ່າເຮົາຮັກ ແລະ ເຮົາຄິດວ່າບໍ່ເຄີຍບອກຮັກ ແລະ ກອດ. ຜູ້ຊາຍທີ່ອາດຈະເອົາຊະນະໃຈຄິງໄດ້ ກໍຈະເປັນຜູ້ຊາຍທີ່ວ່າເປັນສຸພາບບຸລຸດ ເຂົ້າໃຈເຮົາ ແລະ ຍອມຮັບໃນສິ່ງທີ່ເຮົາເປັນທຸກຢ່າງ, ບໍ່ແມ່ນວ່າມາຮັກເຮົາແລ້ວຈະປ່ຽນເຮົາຈາກທີ່ເປັນຄົນເກົ່າແລ້ວເປັນຄົນໃໝ່. ທ້າຍເນາະ ກໍຢາກຝາກຜົນງານທາງບັນເທີງເນາະ ກໍຄືຜົນງານເພງທີ່ວ່າຈະອອກມາໃນໄວນີ້ ແລະ ທີ່ສຳຄັນເນາະ ກໍຢ່າລືມຊ່ວຍໂຫວດຄິງເນາະ K07 ແລະ ເປັນກຳລັງໃຈໃຫ້ຄິງເດີ ແລະ ທີ່ຈະເຮັດໃຫ້ດີທີ່ສຸດ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ ໃສບໍລິສຸດທຸກທີ່ຕ້ອງການ, ອີຟ ຈຸດປະກາຍຄວາມສົດຊື່ນ, ມິຣິນດາ ຫຼາກຫຼາຍສີສັນ ເພີ່ມຕື່ມຄວາມມ່ວນຊື່ນ, ການບິນລາວ ອົບອຸ່ນ ປອດໄພ ໝັ້ນໃຈໄປກັບການບິນລາວ. ຕິດຕາມສາວນ້ອງສາວສຸດຮອດກັບໄມຂວັນໃຈກະປຸກສອງໄດ້ທີ່ ເຟສບຸກ ຂວັນໃຈແມັກກາຊີນ ແລະ ວາລະສານຂວັນໃຈ ສະບັບເດືອນກຸມພາ 2012. ວາລະສານຂວັນໃຈ ວາລະສານທີ່ຮູ້ວ່າສາວສະໄໝໃໝ່ຢ່າງທ່ານຕ້ອງການຫຍັງ.